ມີສີ່ເຫດຜົນທີ່ເຈົ້າຄວນຊື້ລົດໄຟຟ້າໃນປີ 2025. ແນ່ນອນວ່າໃນນັ້ນອັນດັບທີໜຶ່ງນີ້ເນາະ ເປັນອັນດັບທີ່ສຳຄັນທີ່ສຸດ ແລະ ຫວັງວ່າເຈົ້າເບິ່ງຄລິບນີ້ຈົບປັບ ຂ້ອຍເຊື່ອວ່າຄລິບນີ້ຈະຊ່ວຍໃນການຕັດສິນໃຈຂອງເຈົ້າໄດ້ດີຂຶ້ນ. ເຮົາມາເບິ່ງກັນເລີ່ມຈາກອັນດັບທີສີ່. ອັນດັບທີສີ່ນີ້ແນ່ນອນແລ້ວວ່າ ລົດໄຟຟ້າເນາະ ຂີ່ສະດວກສະບາຍ ເພາະມັນຈະມີ AI ເຂົ້າມາຊ່ວຍໃນການຂັບຂີ່ເນາະ. ແລ້ວອັນດັບທີສາມແຫຼະ ສະມັດຖະນະການຂັບຂີ່ຖືວ່າຢູ່ໃນລະດັບດີ ເພາະວ່າມັນມີອັດຕາການເລັ່ງທີ່ດີແຮງເນາະ. ອັນດັບທີສອງໄດ້ແກ່ ມັນເປັນມິດຕໍ່ສິ່ງແວດລ້ອມ ບໍ່ປ່ອຍມົນລະພິດເນາະ ເຂົ້າສູ່ບັນຍາກາດ. ແລ້ວເຮົາມາເບິ່ງກັນອັນດັບທີໜຶ່ງ. ແນ່ນອນວ່າອັນດັບທີໜຶ່ງນີ້ເປັນສິ່ງທີ່ສຳຄັນແຮງເນາະ ຕໍ່ກັບຄົນທີ່ວ່າໃຊ້ລົດໃຊ້ຖະໜົນໃນປັດຈຸບັນ. ອັນດັບທີໜຶ່ງນັ້ນກໍຄືມັນປະຢັດມັດທະຍັດແຮງເນາະ. ຖ້າທຽບໃສ່ລົດນ້ຳມັນ ຖືວ່າລົດໄຟຟ້າປະຢັດດີເນາະ ປະຢັດແຮງ. ແນ່ນອນເຮົາຈະບໍ່ໄດ້ເຕີມນ້ຳມັນຄືແຕ່ກີ້ແລ້ວ ເຮົາຈະມາໃຊ້ໄຟຟ້າເອົາເນາະ. ແນ່ນອນວ່າມູນຄ່າຂອງໄຟຟ້າມັນຈະຖືກກວ່າເນາະ. ເອົາ ສຳລັບສີ່ເຫດຜົນນີ້ເນາະ ຫວັງວ່າຄລິບນີ້ຈະມີປະໂຫຍດຕໍ່ທ່ານຜູ້ຊົມເນາະ. ຂໍຂອບໃຈ.